ທຸກຄົນເນາະ ມື້ນີ້ກໍຊິພາມາໃສ່ປຸ໋ຍເນາະ. ນີ້ປຸ໋ຍນີ້ທີ່ເຮົາຈະໃສ່ຜັກຫອມປ້ອມເນາະ, ຜັກຫອມປ້ອມກໍຄືປຸ໋ຍ 16-88 ເນາະ, ປຸ໋ຍ 16-88 ເດີ ເດີ. ນີ້ຂ້ອຍໃສ່ຖົງມານີ້ ຂ້ອຍຈະມາບອກວິທີການໃສ່ປຸ໋ຍເນາະ. ບາງຄົນນະເຮັດບໍ່ຫຼາຍເນາະ, ຖ້າວ່າເຮົາເຮັດຜັກບໍ່ຫຼາຍນະ ເຮົາກໍມີເວລາໃນການຈະຢອດໃກ້ກົກເນາະ. ແຕ່ວ່າວິທີການຢອດໃກ້ກົກເນາະ ຄວາມຫ່າງ ດຽວຊິໃຫ້ເບິ່ງເດີ ຄວາມຫ່າງໃນການຢອດໃກ້ກົກເນາະ. ທຸກຄົນເຫັນບໍ່? ທຸກຄົນເຫັນບໍ່ເດີ? ສັງເກດເບິ່ງໃນນີ້ເອົາເດີ. ເພາະວ່າກ້ອງເຮົາກໍໃກ້ແດ່ນະ ບໍ່ມີຜູ້ຈັບກ້ອງໃຫ້ຫັ້ນນະເນາະ. ສຳລັບຜູ້ໃດທີ່ບໍ່ຫຼາຍເນາະ, ແຕ່ວ່າຄືພວກຂ້ອຍນີ້ເຮັດຫຼາຍນີ້ ພວກຂ້ອຍບໍ່ໄດ້ໃສ່ເດ້ໃນນັ້ນເນາະ, ຫວ່ານເລີຍເນາະ. ນີ້ຕົວຢ່າງຫວ່ານແບບນີ້ແຫຼະ ນີ້ ເອົາເດີ ຕົວຢ່າງເດີ. ນີ້ຂ້ອຍຈ້ຳກຳມານີ້ ກຳເຕັມມືນີ້ ຂ້ອຍກໍຫວ່ານໃນນີ້ເລີຍນີ້. ນີ້ເຫັນບໍ່? ນີ້ຂ້ອຍຫວ່ານເລີຍນີ້ ນີ້ ຫວ່ານມັນທົ່ວເນາະ. ແຕ່ສຳລັບວ່າຜູ້ໃດທີ່ມັກແບບວ່າມີເວລາຫຼາຍເນາະ, ມີເວລາຫຼາຍແລ້ວກະ ຊິວ່າຈັ່ງໃດ ມີເວລາຫຼາຍແລ້ວກະເຮັດບໍ່ຫຼາຍຫັ້ນແຫຼະເນາະ, ຂີ້ຄ້ານ ຂີ້ຄ້ານມາງົມໃສ່ແທ້ນະເນາະ. ກະກຳແບບນີ້ຄືເກົ່າເນາະ, ເຮົາກະໃສ່ເປັນກົກໃນນີ້ແຫຼະ. ນີ້ເດີທຸກຄົນເດີ ນີ້ເຫັນບໍ່? ນີ້ຄືຕົວຢ່າງຄວາມຫ່າງເຮົາໃສ່ເນາະ, ໃສ່ກະຫ່າງໆໜ້ອຍໜຶ່ງຊີ້ແຫຼະ ນີ້ເນາະ ນີ້ເນາະ ວິທີການໃສ່ ນີ້ເນາະ ໃສ່ແບບນີ້ແຫຼະ ນີ້ ໃສ່ໄວໆນີ້ແຫຼະ. ກຳ ເຮົາກຳນີ້ ຕົວຢ່າງເຮົາມີອັນນີ້ແຫຼະ ເຮົາກໍໃສ່ໃນນີ້ແຫຼະ ນີ້ເນາະ ນີ້ ຢອດເປັນກົກເປັນກົກ ຢອດໃສ່ເທື່ອລະກົກນີ້ ນີ້ເນາະ ຢອດໃນນີ້ແຫຼະ ນີ້ເນາະ ນີ້ ນີ້ ເນາະ ໃສ່ແບບນີ້ແຫຼະເນາະ ໃສ່ໃນນີ້ແຫຼະ ໃສ່ທີ່ເຮົາໃສ່ແລ້ວໃນນີ້. ແລ້ວກໍເບິ່ງຄືນເນາະ ຕົວໃດບໍ່ໃສ່ເຮົາກໍໃສ່ ເຮົາໃສ່ເປັນແຖວດອກ ເພາະວ່າເຮົາສັກເປັນແຖວຢູ່ແລ້ວນະ ເຮົາໃສ່ເປັນແຖວເລີຍເນາະ ເຮົາໃສ່ເປັນແຖວເນາະ. ແຕ່ວ່າເຮົາຈະຕ້ອງໄດ້ໃສ່ແອວນິດໜຶ່ງ ເພາະວ່າເຮົາກົ້ມເນາະ ເຮົາຕ້ອງໄດ້ກົ້ມເລີຍເນາະ. ແຕ່ວິທີງ່າຍທີ່ສຸດກໍຄືຈັ່ງຊີ້ແຫຼະ ເຂົາເວົ້ານີ້ ນີ້ ຄືຕົວຢ່າງເດີ ຂ້ອຍຊິຫວ່ານໃຫ້ເບິ່ງເດີ. ນີ້ຂ້ອຍກຳມານີ້ ກຳເຕັມມືນີ້ ນີ້ ແລ້ວກໍຫວ່ານໂລດນີ້ ນີ້ເນາະ ຫວ່ານເລີຍນີ້ ນີ້ ຫວ່ານໄປເລີຍ ຫວ່ານມັນທົ່ວນີ້ແຫຼະ ນີ້ຫວ່ານໄປເລີຍນີ້ ນີ້ເນາະ. ວິທີການໃສ່ປຸ໋ຍນະ ເຮົາກໍສັງເກດຄືກັນເນາະ ວ່າບ່ອນໃດທີ່ປຸ໋ຍມັນບໍ່ມີ ເຮົາກໍຫວ່ານຊິອີກເນາະ. ນີ້ແຫຼະວິທີການໃສ່ປຸ໋ຍງ່າຍໆເດີທຸກຄົນເດີ. ຄລິບນີ້ກໍມາຝາກມາຕ້ອນກັນສ່ຳນີ້ແຫຼະເນາະ ໃນການໃສ່ປຸ໋ຍຕ່າງໆເນາະ. ຖ້າວ່າທຸກຄົນເຫັນວ່າຄລິບນີ້ມີເນື້ອຫາມີສາລະ ກໍຊ່ວຍກົດໄລກົດແຊເນາະ ເພື່ອເປັນກຳລັງໃຈເນາະ ໃນການເຮັດຄລິບຕ່າງໆ ໃຫ້ຄວາມຮູ້ໃນການເຮັດຜັກ ການກະເສດບ້ານເຮົາຕ່າງໆເນາະ. ກໍບໍ່ວ່າແຕ່ການເຮັດຜັກດອກເນາະ ຫຼາຍຢ່າງ ຖ້າວ່າຊ່ອງເຮົາມີການເຕີບໂຕນະ ບໍ່ວ່າຂ້ອຍຈະມີຄວາມຮູ້ໃນດ້ານໃດ ຂ້ອຍກໍຊິມາຖ່າຍທອດເນາະ ມາແບ່ງປັນໃຫ້ທຸກຄົນໄດ້ຮູ້ຈັກນຳກັນເນາະ ໃນການເຮັດຄລິບ ບໍ່ວ່າຈະເປັນການເຮັດຄລິບ ແລະກະການປູກຜັກ ການໃສ່ປຸ໋ຍ ການບົວລະບັດຮັກສາແນວໃດເນາະ ເລີ່ມຕົ້ນແນວໃດ ພືດຜັກແນວໃດທີ່ວ່າໃຊ້ອາຍຸການຈັກເດືອນຈັກວັນເນາະ ກະຄອມເມັນມາໄດ້ ຂ້ອຍກະນຳມາຖ່າຍທອດໃຫ້ທຸກຄົນຮູ້ຈັກນຳກັນເນາະ. ທຸກຄົນເດີ ຝາກໃຫ້ເດີທຸກຄົນເດີ.